ໃນວັນທີ 10 ມີນາ 2026 ໄດ້ຈັດພິທີມອບຮັບເງິນນະໂຍບາຍໃຫ້ແກ່ພະນັກງານອາວຸໂສຜູ້ທີ່ເຮັດການປະຕິວັດຊາດ ຕາມດຳລັດເລກທີ 57/ລບ ວ່າດ້ວຍນະໂຍບາຍຕໍ່ຜູ້ມີຜົນງານຕໍ່ການປະຕິວັດ ຂຶ້ນທີ່ຫໍປະຊຸມໃຫຍ່ຂອງແຂວງ ໂດຍການເປັນປະທານຂອງທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງອັດຕະປື, ມີພະແນກການຂອງແຂວງ, ເມືອງ ແລະ ເປົ້າໝາຍທີ່ໄດ້ຮັບເງິນນະໂຍບາຍເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ພອນມະນີ ຂຽນໄຊຍະວົງ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງອັດຕະປື ໄດ້ຂຶ້ນລາຍງານເຖິງຈຸດປະສົງ ແລະ ຄວາມໝາຍຂອງການຈັດພິທີ, ກໍເພື່ອເປັນການຍ້ອງຍໍ ແລະ ສຳນຶກໃນບຸນຄຸນຂອງບັນດາພະນັກງານອາວຸໂສ ທີ່ໄດ້ເສຍສະຫຼະແຮງກາຍ, ແຮງໃຈ ແລະ ເສຍສະຫຼະຊີວິດເພື່ອການຕໍ່ສູ້ປົດປ່ອຍຊາດ ແລະ ປົກປ້ອງປະເທດຊາດ, ຈົນປະເທດຊາດໄດ້ຮັບເອກະລາດ ແລະ ພັດທະນາປະເທດຊາດ. ໂດຍການປະຕິບັດນະໂຍບາຍແຕ່ປີ 2000 ຫາ 2025 ມີຈຳນວນຜູ້ຮ້ອງຂໍນະໂຍບາຍທັງໝົດ 8680 ທ່ານ, ສາມາດປະຕິບັດໄດ້ 2433 ທ່ານ, ຍັງບໍ່ທັນໄດ້ປະຕິບັດໄດ້ໃນທົ່ວແຂວງອັດຕະປືມີ 6208 ທ່ານ, ຍິງ 1540 ທ່ານ. ເປັນເງິນທັງໝົດ 96 ຕື້ 393 ລ້ານກວ່າກີບ. ໃນປີ 2025 ກະຊວງໄດ້ອະນຸມັດເງິນນະໂຍບາຍຕາມດຳລັດ 57/ລບ ປະຈຳປີ 2025 ນີ້ ມີສອງໄລຍະຄື ນະໂຍບາຍອຸດໜູນເທື່ອດຽວຜູ້ທີ່ຍັງມີຊີວິດຈຳນວນ 1945 ທ່ານ ເປັນເງິນ 33 ຕື້ 290 ລ້ານກວ່າກີບ. ນະໂຍບາຍອຸດໜູນເສຍສະຫຼະຊີວິດໃນສະໜາມຮົບ 282 ທ່ານ ເປັນເງິນ 5 ຕື້ 726 ລ້ານກວ່າກີບ. ໄລຍະທີ 1 ມີ 5044 ທ່ານ, ໃນນັ້ນນອນໃນ 54 ປີຄືນຫຼັງມີ 40 ທ່ານ, ສາມາດປະຕິບັດໄດ້ 2433 ທ່ານ, ເປັນເງິນ 43 ຕື້ 633 ລ້ານກວ່າກີບ. ໄລຍະທີ 2 ຜູ້ທີ່ເຂົ້າການແຕ່ປີ 1955 ຫາປີ 1974 ເປົ້າໝາຍທີ່ຍັງບໍ່ທັນໄດ້ຮັບການແກ້ໄຂຈຳນວນທັງໝົດ 3976 ທ່ານ, ເປັນຈຳນວນເງິນ 57 ຕື້ 396 ລ້ານກວ່າກີບ. ມີຄື ຜູ້ເຂົ້າການປີ 1955 ຫາປີ 1960 ມີຈຳນວນທັງໝົດ 1690 ທ່ານ, ເປັນເງິນຈຳນວນ 28 ຕື້ 263 ລ້ານກວ່າກີບ, ເຊິ່ງມີສອງນະໂຍບາຍ ມີ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດ 310 ທ່ານ, ເປັນເງິນຈຳນວນ 5 ຕື້ 935 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 1380 ທ່ານ, ເປັນເງິນ 22 ຕື້ 328 ລ້ານກວ່າກີບ. ຜູ້ເຂົ້າການປີ 1961 ຫາປີ 1965 ມີຈຳນວນທັງໝົດ 1189 ທ່ານ, ເປັນເງິນຈຳນວນ 15 ຕື້ 216 ລ້ານກວ່າກີບ, ເຊິ່ງມີສອງນະໂຍບາຍຄື ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດຈຳນວນ 143 ທ່ານ, ເປັນເງິນ 2 ຕື້ 794 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 1046 ທ່ານ, ເປັນເງິນ 12 ຕື້ 421 ລ້ານກວ່າກີບ. ຜູ້ເຂົ້າການປີ 1966 ຫາປີ 1974 ມີຈຳນວນທັງໝົດ 1097 ທ່ານ, ເປັນຈຳນວນເງິນ 13 ຕື້ 916 ລ້ານກວ່າກີບ, ເຊິ່ງມີສອງນະໂຍບາຍ ມີ ອຸດໜູນເທື່ອດຽວຜູ້ເສຍສະຫຼະຊີວິດຈຳນວນ 120 ທ່ານ, ເປັນເງິນ 2 ຕື້ 263 ລ້ານກວ່າກີບ. ອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 977 ທ່ານ, ເປັນເງິນ 11 ຕື້ 653 ລ້ານກວ່າກີບ. ໃນພິທີອັນມີຄວາມໝາຍສຳຄັນ, ທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງອັດຕະປື ໄດ້ໃຫ້ກຽດມອບເງິນນະໂຍບາຍແກ່ເປົ້າໝາຍທີ່ໄດ້ຮັບເງິນດັ່ງກ່າວ, ພ້ອມທັງມີຄຳເຫັນໂອ້ລົມຕໍ່ພິທີອີກດ້ວຍ.